ທ່ານເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມໃນການເປີດສ້າງຕັ້ງຕາແສງຕາເວັນອອກລອຍເມກ ຢູ່ທີ່ເມືອງດາກຈຶງ ຂອງທາງແຂວງເຊກອງ. ໃນໂອກາດລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງເຊກອງ ໃນຕອນເຊົ້າຂອງວັນທີ 11 ມິຖຸນາ 2026, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມການປະກາດການສ້າງຕັ້ງຕາແສງຕາເວັນອອກລອຍເມກ ເມືອງດາກຈຶງ. ທ່ານ ບຸນຫຼາຍ ບຸດທິ ເລຂາພັກແຂວງ ປະທານສະພາປະຊາຊົນແຂວງ ໄດ້ຂຶ້ນລາຍງານກ່ຽວກັບຜົນສຳເລັດການກະກຽມສ້າງຕັ້ງຕາແສງຢູ່ແຂວງເຊກອງ, ອົງການປົກຄອງແຂວງເຊກອງ ມີ 16 ຕາແສງ, ເມືອງລະສີ່ຕາແສງ. ປັດຈຸບັນໄດ້ຮັບການປະກາດສ້າງຕັ້ງແລ້ວ 15 ຕາແສງ. ສຳລັບຕາແສງຕາເວັນອອກລອຍເມກ ໄດ້ປ່ຽນຊື່ຈາກຕາແສງຊຽງຫຼວງ ເພາະເພື່ອໃຫ້ມີຄວາມໝາຍສອດຄ່ອງທາງດ້ານຈຸດພິເສດ, ທີ່ຕັ້ງ, ພູມສັນຖານ ແລະ ຄວາມໝາຍທາງການເມືອງ, ຈຶ່ງເອີ້ນວ່າຕາແສງຕາເວັນອອກລອຍເມກ, ເຊິ່ງຕາແສງຕາເວັນອອກລອຍເມກ ແມ່ນນອນໃນສີ່ຕາແສງຂອງເມືອງດາກຈຶງ. ມີສຳນັກງານອົງການປົກຄອງຕັ້ງຢູ່ບ້ານຊຽງຫຼວງ, ຫ່າງຈາກເທດສະບານເມືອງດາກຈຶງ 38 ກິໂລແມັດ, ຊຶ່ງມີຂອບເຂດແດນຕິດທິດເໜືອ ຕິດກັບຕາແສງອາຢູນ, ທິດໃຕ້ຕິດກັບເມືອງຊານໄຊ ແຂວງອັດຕະປື, ທິດຕາເວັນອອກຕິດກັບຕາແສງດາກຈຶງ ແລະ ທິດຕາເວັນຕົກຕິດກັບຕາແສງຕອກອົງແກ້ວ ແລະ ຕາແສງຕຸຍ ເມືອງລະມາມ. ຕາແສງຕາເວັນອອກລອຍເມກ ມີເນື້ອທີ່ທັງໝົດ 43,000 ກວ່າເຮັກຕາ, ທົ່ວຕາແສງກວມເອົາ 13 ບ້ານ, ມີພົນລະເມືອງທັງໝົດ 5,905 ຄົນ, ຍິງ 3,123 ຄົນ, ມີ 1,002 ຄົວເຮືອນ, ມີ 1,368 ຄອບຄົວ ແລະ ມີ 969 ຫຼັງຄາ. ສະເລ່ຍຄວາມໜາແໜ້ນຂອງພົນລະເມືອງ 14 ຄົນຕໍ່ກິໂລຕາແມັດ, ອາຊີບຕົ້ນຕໍ ປະຊາຊົນຫຼາຍກວ່າ 88 ສ່ວນຮ້ອຍ ແມ່ນເຮັດການຜະລິດກະສິກຳເປັນອາຊີບຕົ້ນຕໍ ແລະ ອີກ 1 ສ່ວນຮ້ອຍ ມີອາຊີບເປັນພະນັກງານ. ສະພາບດ້ານທ່າແຮງໃນການພັດທະນາເສດຖະກິດ ແລະ ສັງຄົມຂອງຕາແສງຕາເວັນອອກລອຍເມກ, ຊຶ່ງພື້ນທີ່ໂດຍລວມຕັ້ງຢູ່ເຂດພູດອຍ ເລາະລຽບຕາມຫ້ວຍນ້ຳ, ເຊິ່ງມີຊັບພະຍາກອນທີ່ດິນອຸດົມສົມບູນ, ເປັນເຂດຕາແສງທີ່ຕັ້ງຢູ່ຈຸດໃຈກາງທີ່ມີເສັ້ນທາງ 16B ຜ່ານ, ໄລຍະທາງສັ້ນທີ່ສຸດທຽບໃສ່ແລວເສດຖະກິດອື່ນ, ເຊິ່ງຈະກາຍເປັນແລວເສດຖະກິດຕາເວັນອອກຕາເວັນຕົກ ຈາກທ່າເຮືອແຫຼມສະບັງ ລາຊະອານາຈັກໄທ, ທ່າເຮືອນ້ຳເລິກ ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍຜ່ານດ່ານສາກົນດາກຕາອອກ ເມືອງດາກຈຶງ, ມີໄລຍະທາງປະມານ 1,137 ກິໂລແມັດ, ມີແຮ່ທາດທີ່ມີຄ່າຫຼາຍຊະນິດທີ່ຍັງບໍ່ໄດ້ຮັບການຂຸດຄົ້ນ, ເຊິ່ງຈະກາຍເປັນທ່າແຮງທີ່ສຳຄັນທີ່ສາມາດນຳໃຊ້ເປັນທຶນຮອນໃນການພັດທະນາໃນຕໍ່ໜ້າ, ເປັນຈຸດສຸມພັດທະນາທີ່ແຂວງໄດ້ກຳນົດເປັນບ້ານໃຫຍ່ໃຫ້ກາຍເປັນຕົວເມືອງນ້ອຍ, ຈຸດໃຈກາງພື້ນທີ່ຂອງແຕ່ລະບ້ານທີ່ສາມາດເຂົ້າເຖິງໄດ້ງ່າຍ, ເຊິ່ງມີຄວາມສະດວກໃຫ້ແກ່ການຈັດຕັ້ງ ແລະ ປະຊາຊົນເຂົ້າໃຊ້ບໍລິການຂອງລັດ. ອົງການປົກຄອງຕາເວັນອອກລອຍເມກ ທີ່ປ່ຽນຈາກອົງການປົກຄອງຕາແສງຊຽງຫຼວງນັ້ນ ແມ່ນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຂະໜານນາມ ຫຼື ຕັ້ງຊື່ອົງການປົກຄອງຕາແສງຕາເວັນອອກລອຍເມກ ເພາະວ່າມັນມີຄວາມໝາຍຄວາມສຳຄັນເລິກເຊິ່ງ ທັງໃນແງ່ຂອງພູມສາດ, ການເມືອງ, ການພັດທະນາເສດຖະກິດສັງຄົມ ແລະ ສັນຍະລັກແຫ່ງຄວາມຫວັງດ້ານໂຄງປະກອບກົງຈັກ. ປະກອບມີຫ້າໜ່ວຍງານກົງຈັກຊ່ວຍວຽກຄື ໜ່ວຍງານບໍລິຫານການປົກຄອງ, ໜ່ວຍງານພັກ, ອົງການຈັດຕັ້ງມະຫາຊົນ, ໜ່ວຍງານເສດຖະກິດການເງິນ, ໜ່ວຍງານວັດທະນະທຳສັງຄົມ ແລະ ໜ່ວຍງານປ້ອງກັນຊາດປ້ອງກັນຄວາມສະຫງົບ. ຄະນະກຳມະການປົກຄອງຕາແສງປະກອບມີສາມທ່ານ. ໃນໂອກາດເປີດຕາແສງໃນຄັ້ງນີ້, ທ່ານ ທອງລຸນ ສີສຸລິດ ກໍໄດ້ໂອ້ລົມຕໍ່ຄະນະພັກ, ອຳນາດການປົກຄອງຕາແສງ, ໂດຍສະເພາະແມ່ນຄະນະກະກຽມທຸກພາກສ່ວນທີ່ໄດ້ເອົາໃຈໃສ່ເຂົ້າໃນການກະກຽມຄວາມພ້ອມທຸກດ້ານ ທີ່ເຮັດໃຫ້ການປະກາດຕາແສງຄັ້ງນີ້ບັນລຸຜົນສຳເລັດ. ການສ້າງຕາແສງຕາເວັນອອກລອຍເມກ ເພາະວ່າມັນມີຄວາມໝາຍຄວາມສຳຄັນທີ່ເລິກເຊິ່ງ ທັງໃນແງ່ຂອງພູມສາດ, ການເມືອງ, ການພັດທະນາເສດຖະກິດສັງຄົມ ແລະ ສັນຍະລັກແຫ່ງຄວາມຫວັງ, ເປັນຈຸດສຸມພັດທະນາທີ່ແຂວງໄດ້ກຳນົດເປັນບ້ານໃຫຍ່ໃຫ້ກາຍເປັນຕົວເມືອງນ້ອຍ, ຈຸດໃຈກາງພື້ນທີ່ຂອງແຕ່ລະບ້ານທີ່ສາມາດເຂົ້າເຖິງໄດ້ງ່າຍ, ເຊິ່ງມີຄວາມສະດວກໃຫ້ແກ່ການຈັດຕັ້ງ ແລະ ປະຊາຊົນເຂົ້າໃຊ້ບໍລິການຂອງລັດ. ພ້ອມນີ້ທ່ານຍັງໄດ້ຊີ້ນຳໃຫ້ແກ່ອຳນາດການປົກຄອງທຸກຂັ້ນພາຍໃນຕາແສງ ຈົ່ງພ້ອມກັນເອົາໃຈໃສ່ເຂົ້າໃນການຈັດຕັ້ງປະຕິບັດວຽກງານຂອງຕົນທີ່ຖືກມອບໝາຍ ໃຫ້ບັນລຸຜົນສຳເລັດໄປຕາມແຜນທີ່ວາງໄວ້. ພ້ອມນີ້ຂັ້ນແຂວງ ກໍຕ້ອງໄດ້ເອົາໃຈໃສ່ເຂົ້າໃນການຊີ້ນຳຢ່າງໃກ້ຊິດໃນແຕ່ລະຂົງເຂດວຽກງານ. ຢາກເຮັດໃຫ້ໄດ້ແນວນັ້ນ, ພະນັກງານເຮົາຕ້ອງໄດ້ເປັນແບບຢ່າງໃນການນຳພາປະຊາຊົນໃນການເຮັດວຽກງານ, ຊີ້ນຳໃກ້ຊິດປະຊາຊົນໃນການສ້າງສາພັດທະນາພື້ນຖານເສດຖະກິດຂອງບ້ານພາຍໃນຕາແສງ. ຖ້າເຮັດໄດ້ແນວນັ້ນ, ຊີວິດການເປັນຢູ່ຂອງປະຊາຊົນພາຍໃນຕາແສງຈະມີພື້ນຖານເສດຖະກິດທີ່ເຂັ້ມແຂງ. ໃນໂອກາດທີ່ເຂົ້າຮ່ວມເປີດງານໃນຄັ້ງນີ້, ທ່ານເລຂາທິການໃຫຍ່ປະທານປະເທດ ຍັງໄດ້ມອບເງິນເພື່ອເປັນກອງທຶນໃຫ້ແກ່ຕາແສງຕາເວັນອອກລອຍເມກ ເພື່ອນຳໃຊ້ເຂົ້າໃນວຽກງານ ແລະ ຍັງໄດ້ມີທາງບໍລິສັດທີ່ມາລົງທຶນຢູ່ຕາແສງ ມອບອຸປະກອນກະສິກຳ ເປັນຕົ້ນ ລົດໄຖ, ຝຸ່ນ, ຕົ້ນກາເຟ ແລະ ອື່ນໆ ລວມມູນຄ່າ 1 ຕື້ກວ່າກີບ.